ນິ້ວບໍ່ໄດ້ກົດໃຫ້ ເວົ້ານິ້ວບໍ່ໄດ້ກົດໃຫ້ຊ້ຳ. ຄັກແນ່ອີ່ຫຼີອັນນີ້ພີ່ນ້ອງເອີຍ ເບິດແລ້ວບາດນີ້ ເບິດແລ້ວອ້າຍ. ເວົ້າບໍ່? ຄັກໆໆ ພີ່ນ້ອງເອີຍ ນັ່ງລົມນຳກັນຈົນເມື່ອຍ ເພິ່ນນ້ອງເພິ່ນລືມກົດອັນໃຫ້ພີ່ນ້ອງ. ເວົ້າຢູ່ຮອດຂວງຫຼອກ ໄປຮອດຈົນຂົວເຊປອງໄຟພຸ້ນວະ. ໄປກ່ອນເດີຈ້ະ. ໂອ້ຍ ໄປແລ້ວບໍ່? ແຕ່ວ່າພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີ ລືມກົດເນາະ ນາທີກໍເລີຍບໍ່ໄດ້ຊ້ຳ ນາທີກໍເລີຍບໍ່ເຕັ້ນຊ້ຳເນາະ. ຂໍອະນຸຍາດເວົ້າຍ້ອນອີກໜ້ອຍໜຶ່ງເນາະ. ໂດຍ ໂດຍ ສະເພາະເຮືອນຫຼັງນີ້ພີ່ນ້ອງ ກໍຄືແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ ກໍຖືວ່າ ຍັງບໍ່ທັນໄດ້ແລ້ວເດ້ບໍ່ຕູ. ຮະ? ຍັງບໍ່ທັນໄດ້ແລ້ວ. ຍັງຢູ່. ເພິ່ນກໍກຳລັງລວບລວມ ບໍ່ ປັດໄຈຈາກຜູ້ໃຫຍ່ທາງທ່ານຢູ່. ໂອ້ຍ ສາທຸແລ້ວຊັ້ນເນາະ. ກໍຂໍຝາກທາງຊ່ອງປະຕູນນຳນີ້ເດີ. ໂດຍ. ເພິ່ນວ່າເພິ່ນມີໂຄງການບໍ່ໄດ້ພໍສ່ຳນີ້ ເພິ່ນຍັງຊິເຮັດໃຫ້ຢູ່. ໂດຍ. ຊິເວົ້າງ່າຍໆ ກໍເອົາຫຼັງໃຫຍ່ໄວ້ກ່ອນເນາະ ຕົວຫຼັກນີ້ເນາະ. ໂດຍ ເອົາຫຼົບແດດຫຼົບຝົນກ່ອນ. ໂຕຫຼົບແດດຫຼົບຝົນໄປກ່ອນ ເລື່ອງເຮືອນຄົວ ແລະ ຫ້ອງນ້ຳ ຖ້າວ່າມີງົບ ໂດຍ ເຂົ້າມາເພີ່ມເຕີມ ໂດຍ ເພິ່ນກໍຊິເຮັດໃຫ້. ໂດຍ. ເຮັດເກີຍອອກໄປ ກໍອອກເນາະ ເຮັດຫ້ອງນ້ຳໃນຫ້ອງຄົວເນາະ. ຫ້ອງນ້ຳແລ້ວກໍຫ້ອງຄົວ. ໂອ້ ດີແລ້ວຊັ້ນພີ່ນ້ອງເອີຍ ກໍເຫັນດີນຳຢູ່ເນາະ. ນີ້ກໍຖືວ່າແລ້ວສົມບູນແບບພີ່ນ້ອງເນາະ ກໍໃສ່ໄມ້ຜາເຊີລາ ງາມອ່ອງຕ່ອງຢູ່ບາດນີ້. ສີນີ້ມັກ ສ່ວນໂຕບໍ່ຕູນກໍມັກຄືກັນພີ່ນ້ອງເອີຍ ສີຄວັນບູລີ ນີ້ງາມ. ເອົາ ຄືຈັ່ງແມ່ນມືດແທ້ໆເນາະ ພາບບັນຍາກາດກໍໄດ້ພີ່ນ້ອງເອີຍ ນັ່ງຢູ່ຮົ່ມຕົ້ນກຸງ ທາງບໍ່ຕູນກໍໄດ້ເນາະ. ເອົາ ພໍດີມາຕໍ່ກັນບາດນີ້ພີ່ນ້ອງ ຖອດຫາຍໃຈພາກໆ ເມື່ອຍ ຫາກໍມາຮອດຈອດເຖິງພີ່ນ້ອງເອີຍ. ໂອ້ຍ ມານັ່ງເຊົາເມື່ອຍກ່ອນບາດນີ້ ຢູ່ຮົ່ມຢູ່ເງົາພີ້ແຫຼະ. ຫຼັງຈາກທີ່ຂຶ້ນໄປຈ່າຍເງິນຈ່າຍຄຳເນາະ ແລ້ວເສັດສິ້ນເປັນທີ່ຮຽບຮ້ອຍ ມາແຕ່ພຸ້ນພີ່ນ້ອງເອີຍ ທາງບໍ່ຕູນກໍມາແຕ່ບ້ານດົງໝາກໄພເນາະ ເມືອງໄຊບູລີ ແຂວງສະຫວັນນະເຂດເດີພີ່ນ້ອງເດີ. ພຸ້ນລະ ໄປຕິດຕາມງານທີ່ບໍ່ຕູນຮັບຜິດຊອບຢູ່ຕັ້ງແຕ່ຮອບກ່ອນນັ້ນພຸ້ນແຫຼະເນາະ ທີ່ວ່າໃຫ້ເພິ່ນຜ່າໄມ້ຜ່າຕອກໄວ້ໃຫ້ພີ່ນ້ອງ. ກໍພໍດີໄດ້ຄົບເບິດແລ້ວ ເລື່ອງໄມ້ເລື່ອງຕອກ ກໍບໍ່ຕູນກໍໄດ້ນັດເພິ່ນຈ່າຍເງິນຈ່າຍຄຳເນາະ ຫຼືວ່າຈ່າຍເງິນໃຫ້ເພິ່ນໃນມື້ນີ້ ກໍຕົກໄປຢູ່ທັງເບິດທັງມວນພີ່ນ້ອງ ໃນລາຄາ 4,872,000 ກີບ ແຕ່ວ່າທາງບໍ່ຕູນເອົາໃຫ້ 4,900,000 ເພິ່ນວ່າບໍ່ມີເງິນທອນ ທາງບໍ່ຕູນກໍເລີຍ ເອົ້າ ໃຫ້ເພິ່ນຕ່າງກິນນ້ຳກິນໃນຫັ້ນລະເນາະ ມັນເຫຼືອກໍບໍ່ໄດ້ຫຼາຍຫັ້ນນະພີ່ນ້ອງ. ແລ້ວກໍມີແຕ່ລໍຊ່າງເບິດເທົ່ານັ້ນພີ່ນ້ອງເນາະ ທີ່ຊິໄດ້ຮູ້ຄຳຕອບວ່າເປັນແນວໃດພີ່ນ້ອງເອີຍ. ເອົາ ເວົ້າແລ້ວກໍຍາວພີ່ນ້ອງເອີຍ. ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນໃນຄລິບນີ້ເນາະ. ກຳລັງຊິເຂົ້າມາຫາທາງອ້າຍອາດ ເພາະວ່າທາງບໍ່ຕູນກໍບໍ່ໄດ້ມາດົນເຕີບແລ້ວພີ່ນ້ອງ. ເຮັດເຮືອນເຮັດຊານແລ້ວຮຽບຮ້ອຍ ບາດນີ້ກໍໄດ້ ດຽວຊິເຂົ້າໄປຢ້ຽມໄປຢາມຖາມຂ່າວເພິ່ນກ່ອນ ເປັນຈັ່ງໃດແດ່ ຫຼັງຈາກທີ່ໄດ້ນອນເຮືອນໃໝ່ເນາະ ຫຼັບຝັນດີຢູ່ບໍ່ ຫຼືວ່າຈັ່ງໃດພີ່ນ້ອງ. ພໍດີກ່ອນຊິເຂົ້າໄປຫາເນາະພີ່ນ້ອງເນາະ ກະຢາກໂອ້ລົມຄຸຍນຳພີ່ນ້ອງຈັກໜ້ອຍໜຶ່ງ ແລະ ຢາກອະທິບາຍໃຫ້ຟັງນຳກັນເນາະ. ພີ່ນ້ອງເພິ່ນບາງທ່ານສົງໄສເພິ່ນອາດຊິຍັງບໍ່ທັນໄດ້ຕິດຕາມຕັ້ງແຕ່ຕົ້ນບໍ່ ຫຼືວ່າຈັ່ງໃດພີ່ນ້ອງ ຫຼືວ່າຫາກະເຂົ້າມາໃໝ່ບໍ່ ບາງທ່ານເພິ່ນກໍບໍ່ຮູ້ຫັ້ນນະ. ເພິ່ນກໍຄອມເມັນກັນ ຖາມກັນເຂົ້າມາວ່າ ບໍ່ຕູນ ວ່າຊັ້ນ ຄືຫຼັງໃຫຍ່ແທ້ ວ່າຊັ້ນ. ງົບມັນບໍ່ບານປາຍບໍ່ວ່າຊັ້ນ. ບາງທ່ານເພິ່ນກໍວ່າ ບ່າວຕູນເອີຍວ່າຊັ້ນ ນັ້ນມັນເຮືອນຫຼືວັດວ່າຊັ້ນ ມັນຄືໃຫຍ່ຄັກແທ້ວ່າຊັ້ນ. ຄືຈັ່ງຊີ້ພີ່ນ້ອງ ທາງບ່າວຕູນຈະອະທິບາຍສູ່ຟັງ. ຖ້າພໍ່ແມ່ພີ່ນ້ອງເພິ່ນໄດ້ຕິດຕາມບ່າວຕູນຕັ້ງແຕ່ຕົ້ນຈົນມາຮອດມາເຖິງປັດຈຸບັນນີ້ ອາດຊິຮູ້ດີເນາະວ່າເຄສນັ້ນເປັນໄປເປັນມາແບບໃດເນາະພີ່ນ້ອງເນາະ. ກໍຄືຈັ່ງຊີ້ ຄືທາງອາຈານວັນພອນເພິ່ນ ທີ່ອ້າຍເພິ່ນນັ້ນ ຢູ່ບ້ານດົງໝາກໄຜ່ນະພີ່ນ້ອງເອີຍ ທີ່ວ່າບ່າວຕູນໄດ້ຮັບຜິດຊອບຢູ່ນະຕອນນີ້ກໍຄື ທາງບ່າວຕູນກໍເຮັດຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ເຊິ່ງຜູ້ໃຫຍ່ນະກໍບໍ່ແມ່ນໃຜພີ່ນ້ອງ ກໍເປັນພີ່ຊາຍ ຫຼືວ່າທາງອ້າຍເນາະ ອ້າຍອາຈານວັນພອນນັ້ນແຫຼະ ທີ່ເພິ່ນຊ່ອຍນ້ອງເພິ່ນວ່າຊັ້ນຊະ ຊ່ອຍນ້ອງເພິ່ນ. ແລ້ວວັນນີ້ອີງຕາມ ເພາະວ່າເພິ່ນກໍໄດ້ລົມກັນຢູ່ວ່າຊິເອົາຂະໜາດສ່ຳໃດ ເອົາເສົາຈັກຕົ້ນຫັ້ນນະພີ່ນ້ອງ. ແລ້ວກໍເພິ່ນລົມກັນ ແລ້ວທາງບ່າວຕູນກໍໄດ້ລົມກັບພໍ່ເພິ່ນ ເພິ່ນກໍວ່າ ເອົາຕາມນັ້ນເດີ ບ່າວຕູນເອີຍວ່າຊັ້ນ. ທາງບ່າວຕູນກໍໄດ້ຈັດໃຫ້ຕາມທີ່ທາງພໍ່ເພິ່ນນັ້ນແຫຼະພີ່ນ້ອງເອີຍເນາະ ຜູ້ເພິ່ນເປັນເຈົ້າພາບ ຜູ້ເພິ່ນເປັນເຈົ້າຂອງເງິນນັ້ນແຫຼະ. ທາງບ່າວຕູນກໍຂັດບໍ່ໄດ້ພີ່ນ້ອງ ກໍຄືອັນ ທາງບ່າວຕູນກໍເປັນໄດ້ໃນນາມສະພານບຸນພີ່ນ້ອງເອີຍ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ. ກໍບໍ່ວ່າກັນພີ່ນ້ອງເນາະ ແຈ້ງໃຫ້ພີ່ນ້ອງນາຜູ້ນຳກັນພີ່ນ້ອງ. ເອົາ ກໍຈັ່ງແມ່ນພາບກໍຈັ່ງແມ່ນມືດແທ້ໆບາດນີ້. ບ່າວຕູນຫາກໍມາຮອດຈອດເຖິງມື້ກີ້ນີ້ພີ່ນ້ອງເອີຍ ກໍໄດ້ນັ່ງເຊົາເມື່ອຍ ໂອ້ລົມກັບພີ່ກັບນ້ອງ ໃຫ້ຮັບຮູ້ນຳກັນອີກຄັ້ງໜຶ່ງເນາະ. ຊິເຂົ້າໄປຫາທາງອ້າຍເພິ່ນກ່ອນບາດນີ້ ເວົ້າຫຼາຍວ່າຊັ້ນເນາະ. ໜ້າດຳຄ້ຳຄຽດຢູ່ ຮ້ອນແທ້ໆ ມື້ນີ້ກໍໄດ້ ໄກແທ້ພີ່ນ້ອງເອີຍ ມາຮອດຈອດເຖິງເປັນທີ່ຮຽບຮ້ອຍບາດນີ້. ພໍດີທັງບ່າວຍາວ ແລ້ວກໍກັບນ້ອງເພິ່ນ ແວະເຂົ້າມາຢ້ຽມຢາມຖາມຂ່າວກ່ອນພີ່ນ້ອງເອີຍ. ທາງບ່າວຕູນຊິເຂົ້າໄປຢ້ຽມກ່ອນບາດນີ້ ໄປພີ່ນ້ອງ. ຕົງນີ້ເນາະພີ່ນ້ອງ ດິນດອນຕອນຫຍ້າໃໝ່ຂອງອ້າຍລາວ ພ້ອມກັບເຮືອນຫຼັງງາມໆ ພີ່ນ້ອງເອີຍ ຕົງຍ່ອງຢູ່. ປາດໂທ້ ຈັ່ງຈະແມ່ນຮ້ອນແມ່ນເອົ້າແທ້ໆນີ້ ໂພດໂພພີ່ນ້ອງເອີຍ. ເອົາ ສະບາຍດີເດີ ສະບາຍດີນ້ອງ ສະບາຍດີ ສະບາຍດີນ້ອງຍາວ. ໂອ້ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີເດີອ້າຍເດີ. ປ່ຽນແລ້ວກໍ ສະບາຍດີ FC ບ່າວຕູນ. ໂດຍ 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 ບ່າວຕູນເດີ ໂດຍ ສະບາຍດີ. ບໍ່ໄດ້ພໍ້ກັນດົນເຕີບແລ້ວເນາະ. ດົນໆຈັ່ງເຫັນກັນເທື່ອໜຶ່ງ. ແມ່ນ ຕົກຕະລຶງມາຊ່ວຍແທ້ງາມແທ້ຄືເພິ່ນ ນັ້ນເດ້. ເອີຍເນາະ ໂອ້ ໃຄແນ່ແຕ່ ແອບເວົ້າເພິ່ນເປັນບໍ່? ໃຄແນ່ແຕ່ລາວຫັ້ນແຫຼະ ບໍ່ໄດ້ເວົ້າໄດ້ວ່ານຳແດ່. ເວົ້າພະຍາເປັນບໍ່? ໄດ້ບໍ່ອ້າຍ? ພໍໄດ້ຢູ່ນິດໆໜ້ອຍໆ ຄັນມີຜູ້ຕໍ່ມາ. ຮະ ບ່າວຍາວ ຍອມແລ້ວ ກໍຈັ່ງກະຖາມລາວນະ. ເອົ້າ ລາວວ່າດຽວໃຫ້ລາວຊ່ອຍມາ ເຈົ້າກໍຈັ່ງຟັງເນື້ອຫາ ແລ້ວກໍມີຄຳໃດກໍຊ່ອຍໄປນຳ. ຈັກຊິຊ່ອຍໃດ ເອົ້າ 10 ບາດຫຼື ນີ້ແຫຼະ 10 ບາດຊາ 5 ບາດຫຼື. ເອີ ນີ້ ເອົາ ຟັງ ບໍ່ແມ່ນ 10 ບາດຫຼື 10 ບາດຊາ 5 ບາດຫຼື ເພິ່ນວ່າ. ເວົ້າໄປແລ້ວເນາະ. ເດ້ ບ່າວຕູນ ໂອ້ຍ ມາຕັ້ງ ຫຍັງເກາະ ຕັ້ງມານັ່ງ ຂ້ອຍເຮັດກີ້ແຕກໂຄບຢູ່. ເອົາຢູ່ນີ້ເລີຍບໍ່? ເອີຍ ວ່າແລ້ວເຄີຍ ຂ້ອຍວ່າຢູ່ຊຸມນີ້ມັນມາຫຍັງຫັ້ນນະ. ເອີ ບໍ່ເອົາໄວ້ຕັ້ງບໍ່ນີ້ນະ? ແມ່ນແຫຼະ ຕາຍ ບໍ່ແລ້ວນີ້ ເອົາຕັ້ງກໍຕັ້ງຕົວນັ້ນແລ້ວ ຊັ້ນເບິ່ງກ່ອນເດີ ຫາມຸມກ່ອນພີ່ນ້ອງເອີຍ. ໃສ່ກິນເຂົ້າແລ້ວກໍມັນ ໄປ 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 ເວົ້າຈົນປາກເມືອກ. ເອົາ ໂອ້ຍ ເວົ້ານິ້ວບໍ່ໄດ້ກົດໃຫ້. ເອີ ເວົ້ານິ້ວບໍ່ໄດ້ກົດໃຫ້ຊ້ຳ. ຄັກແນ່ອີ່ຫຼີອັນນີ້ພີ່ນ້ອງເອີຍ ເບິດແລ້ວບາດນີ້ ເບິດແລ້ວອ້າຍ. ເວົ້າບໍ່? ຄັກໆໆ ພີ່ນ້ອງເອີຍ ນັ່ງລົມນຳກັນຈົນເມື່ອຍ ເພິ່ນນ້ອງເພິ່ນລືມກົດອັນໃຫ້ພີ່ນ້ອງ. ເວົ້າຢູ່ຮອດຂວງຫຼອກ. ເອີ ໄປຮອດຈົນຂົວເຊປອງໄຟພຸ້ນວະ. ໄປກ່ອນເດີຊະ. ໂອ້ຍ ໄປແລ້ວບໍ່? ໂຍ່ ໂຍ່ ໂອ້ຍ ເອີ ຂ້ອຍກໍວ່າຊິຖ່າຍອອກຄວາມເຈົ້າແລ້ວວ່າຕິ. ເອີ ຂ້ອຍກໍວ່າບໍ່ໄຫວແລ້ວບາດນີ້. ຫິວເຂົ້າ. ແກງເຫັດເມື່ອຍກ່ອນ. ເຫັດປວກເວີຍ. ພະຍາຂ້ອຍຕົກຮອບເລີຍເນາະ. ຕົກຮອບແລ້ວບາດນີ້. ບໍ່ໄດ້ອອກຊ້ຳເນາະ. ໂອ້ຍ ແລ້ວ. ວ່າຮອດພະນົງພະຍາ. ໂອ້ຍ ຕາຍ. ຂາດແລ້ວບາດນີ້. 10 ຫຍັງຜູ້ນ້ອຍກໍ 10 ຫຍັງວ່າເວົ້າເປັນນະ. 10 ສີ່ຫ້າ ເກົ້າ ສີ່ຫ້າ ຫຍັງວ່າ ຢ່າເວົ້າໃໝ່ມຶງໜ້ອຍ. 10 ສີ່ຫ້າ 20 ສີ່ຫ້າ. 10 10 ສີ່ຫ້າ 20 ສີ່ຫ້າ ໃຫ້ຫ້າງໄຮ່ນາ ຫ້າງໄຮ່ນາສວນ ເພິ່ນວ່າ. ສວນວ່າສອງຄົນເຮົາຢ່າໄດ້ມີວັນຮ້າງ. ນະ ໄດ້ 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 ໄດ້. ຫຼ້າເອີຍ. ຫຼ້ານາງເອີຍ. ໄດ້ເນາະ. ກອນພະຍາຢູ່ນີ້ຕົວະນີ້ເນາະ. ກອນພະຍາຢູ່ນີ້. ຫາກະຮູ້ໄດ້ອັນນີ້. ໃສ່ຊ່ຳນີ້ບໍ່? ເອົາອີກແດ່ຈັກໜ້ອຍນະ. ຄັນຕໍ່ມາກໍຊິໄປໄດ້ຢູ່. ພະຍາເດ້ ມັນຊິມີເປັນ ມັນເປັນຕອນ ເປັນຕອນ. ແລ້ວກໍຕ້ອງມີຜູ້ຕອບໂຕ້ມານຳນະນີ້ເນາະ. ແມ່ນ ແມ່ນ. ບໍ່ຍັງ ມັນຕ້ອງມີຜູ້ຂຶ້ນ ມີຜູ້ເກີ່ນມາ. ຫານະ ເວົ້າແລ້ວກໍຈັກບາດໜຶ່ງໄປ. ຂະມັງແລ້ວ. ຮະ? ບໍ່ຍອມ ຍອມ. ຂະມັງຄືກັນ. ຕົກນ້ຳແລ້ວ. ຂະມັງອີ່ຫຼີບໍ່ນະ? ຍອມແລ້ວ. ຕາຍ ພໍແລ້ວອັນນີ້ເນາະ. ສັ່ງວ່າແທ້ບາດນີ້. ເອົາໄອ້ອະ. ໂດຍ. ເອົາໝີ່ກັບຂະໜົມເດີມາຕ້ອນເດີ. ຂອບມຸກຂອບໃຈເດີ. ໂດຍ ໂດຍ ໂດຍ. ໂອ້ຍ ເວົ້າຈົນເມື່ອຍພີ່ນ້ອງເອີຍ. ໄປປະເລີຍເດີ. ໄປແລ້ວບໍ່? ອອກໜ້າກ່ອນເດີ. ເຈົ້າວ່າຊິລົງສະຫວັນບໍ່ເຈົ້ານະ? ເພາະວ່າຊິພານ້ອງຕີໜຶ່ງເພິ່ນລົງໄປເລາະຢູ່ ກໍລົງໄປເບິ່ງເຄື່ອງ ລົງໄປເບິ່ງໝວກກັນນັອກ. ໄປກັບລູກຊາຍສອງຄົນບໍ່? ກັບແມ່ມັນນຳ. ໂອ້ ແມ່ມັນນຳບໍ່? ຂາດບໍ່ໄດ້ເລີຍຄູ່ຊີວິດເນາະ. ເອົາແມ່ມັນລົງໄປນຳ. ແມ່ບໍ່ໄດ້ບໍ່? ເອົາເມຍແຫຼະລົງໄປນຳ ພໍໄດ້ຈັບລູກກັນແຫຼະ. ໂອ້ຍ ເປັນຂໍ້ອ້າງຫັ້ນນະ. ເອົາດີ. ຂາດເມຍບໍ່ໄດ້ເນາະ. ເມຍຢູ່ໃສ? ເມຍຢູ່ບ້ານ. ອໍ ຊິອອກມາບ້ານອີກ. ບໍ່ ດຽວເພິ່ນຂີ່ລົດລົງມາແລ້ວກໍຮັບລູກຢູ່ໂຮງຮຽນນີ້ກໍລົງເລີຍ ແຕ່ວ່າຫຍັງ. ໂອ້ ມັນຈັ່ງບໍ່ເສຍເວລາ. ຈອດລົດຢູ່ຫ້ອງນ້ອງມີກັນລະ ອີກຄັນໜຶ່ງກໍໄດ້. ໃນຄັນນີ້ລົງໄປພຸ້ນ. ວ່າຊິພາລູກລົງໄປເລາະຢູ່ອັນສວນທີ່ເພິ່ນເປີດໃໝ່ນັ້ນ. ໃໝ່ກາສິໂນບໍ່? ແມ່ນໆ ຢູ່ນັ້ນນະນ້ອງ. ກໍເລີຍວ່າຊິລົງໄປເບິ່ງກ່ອນ. ກໍຍັງບໍ່ເຄີຍເຂົ້າຈັກເທື່ອ. ໄດ້ຍິນນ້ອງ 4 ໂມງພຸ້ນແຫຼະ ເຂົາເປີດ 4 ນ້ອງມີ ນ້ອງເມຍເວົ້າຢູ່. ໂອ້ຍ ມື້ໃດເດ້ອ້າຍຊິໄດ້ລົດຕໍ່. ພາໄປ ພາຫຼານໄປຫຼິ້ນນີ້ເນາະ. ນ້ອງເມຍນະ? ເອີຍ ວ່າ ຖ້າແຕ່ມີລົດໃຫຍ່ແທ້. ຖ້າໂລດວ່າ. ຖ້າຂ້ອຍມີລົດໃຫຍ່ແລ້ວວ່າ ບໍ່ໄດ້ໄປວ່າ. ລົດຈັກກໍ ລົດຈັກກໍໄປ ກູວ່າຊິເປັນຫຍັງ. ຈັກບໍ່ຮອດ. ມັນ ຮະ? ລົດຈັກກໍບໍ່ຮອດ. ມັນເປັນແນວໃດ? ມັນເຖົ້າແລ້ວ. ມັນ ຢ້ານມັນໄປບໍ່ຮອດບໍ່? ວ່າແລ້ວເຄີຍເຫັນວ່າເນາະ. ທາງໂດຍສານ ມີແຕ່ນີ້ແຫຼະ ແມັກກາໄຊຂ້ອຍນີ້ແຫຼະ ຂ້ອຍນະ. ຄຳຖ້າແຕ່ລົດໃຫຍ່ນີ້ ໂອ້ຍ ມັນກໍບໍ່ໄດ້ໄປຈັກເທື່ອແລ້ວເນາະ. ເອີຍ ເຖົ້າຖິ້ມຊື່ບໍ່? ໂຢ ຕິດຫົວຍາວແລ້ວບັດນີ້. ໂຢ ໂຢ ໂຢ. ໄປຊະ ບໍ່ຊັ້ນ ບໍ່ຊິ ໂອເຄ ໂອເຄ ບໍ່ຍາວ. ໂດຍ ໂດຍ ໂດຍ. ໄປກັນເດີ ໄປນຳເດີ. ໄປ ໂດຍ ໄປປະກ່ອນ. ແມັກກາໄຊມາຄືກັນເຈົ້າເນາະ. ໂອ້ຍ ເວົ້າຄືຂ້ອຍມີລົດໃຫຍ່ນີ້ວ່າຕິ. ໂອ້ຍເນາະ. ສູ້ຕໍ່ໄປບໍ່ຍາວເອີຍ ບໍ່ດ້ານກໍຮັກຊິມີຄືເຂົາຢູ່ດອກ. ຊິເຂົ້າບ້ານບໍ່? ບໍ່ ລູກຂ້ອຍຢູ່ນານີ້. ຢູ່ນານີ້? ໂດຍ. ຢູ່ນາໜອງຂີ້ຕົມນີ້ບໍ່? ນັ້ນແຫຼະ. ໃຄຢູ່ ຄຳລັດລົງທາງນີ້ມັນໃກ້ແດ່. ໂຕຄຳໃສ່ຊິຈຳບໍ່ໄດ້ເດ້ຂ້ອຍນະ. ໄປເດີ ໄປເດີ. ໂອເຄ ເດີນທາງປອດໄພບໍ່ຍາວ. ຄ່ອຍໄປຄ່ອຍມາແລ້ວເຮີ້ຍ. ໂອ້ຍ ໂອ້ຍ. ໄປແລ້ວພີ່ນ້ອງ ບໍ່ຍາວເນາະ. ຍາວກະລາດວ່າ ໄປທາງໃດກໍຍາວເດ້ລາວເນາະ. ຮະ? ໄປທາງໃດກໍຍາວເດ້ລາວເນາະ. ຍາວເດ້ເນາະ. ເອົາ ລາວຊື່ຍາວເດ້. ຍາວອາລຸອາລາດຢູ່ກໍຈັ່ງວ່ານະ. ລົງໄປລາວໃຕ້ນີ້ ພີ່ນ້ອງເພິ່ນວ່າໄດ້ຊື່ໃໝ່ອີກໄດ໋ນະ. ຊື່ຈັ່ງໃດບັດນີ້? ບ່າວສູງ. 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 ສູງກັບຍາວກໍຕົວດຽວກັນນີ້ແຫຼະ. ສູງກັບບ່າວຍາວ ພີ່ນ້ອງ ຍາວກວ່າເດ້ເນາະ. ແມ່ນ. ເອົາ ພີ່ນ້ອງກໍນີ້ແຫຼະ ມາຢ້ຽມມາຢາມທາງອ້າຍອາດເພິ່ນເນາະ. ໂດຍ. ກໍເລື່ອງເຮືອນເລື່ອງຊານ ມື້ກີ້ນີ້ກໍເວົ້າໄປຫຼາຍໆ ພີ່ນ້ອງເອີຍ ຖາມແລ້ວເລື່ອງເຮືອນນີ້ ແຕ່ວ່າພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ ລືມກົດເນາະ ນາທີກໍເລີຍບໍ່ໄດ້ຊ້ຳ ນາທີກໍເລີຍບໍ່ເຕັ້ນຊ້ຳເນາະ. ຂໍອະນຸຍາດເວົ້າຍ້ອນອີກໜ້ອຍໜຶ່ງເນາະ. ໂດຍ ໂດຍ. ສະເພາະເຮືອນຫຼັງນີ້ພີ່ນ້ອງ ກໍຄືແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ ກໍຖືວ່າ ຍັງບໍ່ທັນໄດ້ແລ້ວເດ້ບໍ່ຕູນ. ຮະ? ຍັງບໍ່ທັນໄດ້ແລ້ວເດ້. ຍັງຢູ່. ຍັງ ບໍ່ຕຽງເພິ່ນຍັງຊິເຮັດເກີຍໃຫ້ຢູ່ ເຮັດເຮືອນຄົວ ເຮັດຫ້ອງນ້ຳໃຫ້ຢູ່ເດ້. ເພິ່ນກໍກຳລັງລວບລວມ ບໍ່ ປັດໄຈຈາກຜູ້ໃຫຍ່ທາງທ່ານຢູ່. ໂອ້ຍ ສາທຸແລ້ວຊັ້ນເນາະ. ກໍຂໍຝາກທາງຊ່ອງປະຕູນນຳນີ້ເດີ. ໂດຍ. ເພິ່ນວ່າເພິ່ນມີໂຄງການບໍ່ໄດ້ພໍສ່ຳນີ້ ເພິ່ນຍັງຊິເຮັດໃຫ້ຢູ່. ໂດຍ. ຊິເວົ້າງ່າຍໆ ກໍເອົາຫຼັງໃຫຍ່ໄວ້ກ່ອນເນາະ ຕົວຫຼັກນີ້ເນາະ. ໂດຍ ເອົາຫຼົບແດດຫຼົບຝົນກ່ອນ. ຕົວຫຼົບແດດຫຼົບຝົນໄປກ່ອນ ເລື່ອງເຮືອນຄົວ ແລະ ຫ້ອງນ້ຳ ຖ້າວ່າມີງົບ ໂດຍ ເຂົ້າມາເພີ່ມຕື່ມ ໂດຍ ເພິ່ນກໍຊິເຮັດໃຫ້. ໂດຍ. ເຮັດເກີຍອອກໄປ ກໍອອກເນາະ ເຮັດຫ້ອງນ້ຳ ເຮັດຫ້ອງຄົວເນາະ. ຫ້ອງນ້ຳແລ້ວກໍຫ້ອງຄົວ. ໂອ້ ດີແລ້ວຊັ້ນພີ່ນ້ອງເອີຍ ກໍເຫັນດີນຳຢູ່ເນາະ. ນີ້ກໍຖືວ່າແລ້ວສົມບູນແບບພີ່ນ້ອງເນາະ ກໍ ໂດຍ ໃສ່ໄມ້ຜາເຊີລາ ງາມອ່ອງຕ່ອງຢູ່ບາດນີ້. ສີນີ້ມັກ ສ່ວນໂຕບໍ່ຕູນກໍມັກຄືກັນພີ່ນ້ອງເອີຍ ສີຄວັນບຸລີນີ້ງາມ. ດີແລ້ວບາດນີ້ ມັນຈັ່ງບໍ່ໄດ້ ຫອບເນາະບາດ. ແມ່ນ ຫອບພຸ້ນຫອບພີ້ ມັນຈັ່ງບໍ່ເຫາະຊ້າຍເຫາະຂວາໜ້ອຍເນາະ. ໂດຍ. ເຂົ້າສູ່ລະດູໜ້າຝົນແລ້ວ ໂຍ ພີ່ນ້ອງເອີຍ ຖ້າວ່າຢູ່ຫຼັງເຮືອນເກົ່າລາວນີ້ ບໍ່ແມ່ນວ່າເວົ້າດອກ ນ້ອຍ ຟ້າລົງຝົນຕົກຍາມໃດນີ້ກໍຕຽມແລ້ວ. ໂດຍ. ຊິໄດ້ນອນຫຼັບມ່ວນໆ ພັດ ປຶ້ມມາບາດໜຶ່ງເນາະ ຈົນໄດ້ລຸກມານັ່ງ ລຸກນັ່ງຄອຍຢູ່ລະ ເຝົ້ານັ່ງຖ້າແຫຼະ. ໂດຍ. ບາດນີ້ສຳບາຍບາດນີ້ເນາະ ມີແຕ່ນອນ ໂດຍ ຟັງສຽງຝົນຕົກລົງມາ. ໂດຍ. ບຶບໆດຳ ບຶບໆດຳຢູ່. ອຸ່ນ. ດີໃຈນຳຫຼາຍໆ ທາງບໍ່ຕູນກໍໄດ້ ໂດຍ ເນາະ ກະບໍ່ໄດ້ເຂົ້າມາທາງອ້າຍລາວກໍດົນເຕີບແລ້ວ ຕັ້ງແຕ່ຢູ່ກະຕູບເກົ່າພຸ້ນລະ ລ່າສຸດ ໂດຍ ແຕ່ບໍ່ຕູນ ກໍຈົນຄິດວ່າບໍ່ຕູນຊິໄປພຸ້ນແລ້ວ ຊິໄປລັດເອົາບໍ່ຕູນແລ້ວ. ເຮືອນຫຼັງເກົ່າພຸ້ນບໍ່? ໂດຍ. ຢ້ານເຮົາດົງບໍ່? ໂດຍ. ໂອ້ຍ ຫຼັງດີຢູ່ເດ້ ເມື່ອກີ້ຄຳແນມມາພີ້ບໍ່ເຫັນ ແມ່ນຍັງໄປໝ່ອງເກົ່າຢູ່ ເພາະວ່າດິນຕອນໃໝ່ນີ້ ຕອນທັງບໍ່ຕຽງບໍ່ຊຽງຊື້ໃນຊຸດນັ້ນ ບໍ່ຕູນບໍ່ໄດ້ເຂົ້າມາ. ແມ່ນ ທັງບໍ່ຕູນບໍ່ໄດ້ເຂົ້າມາຊ້ຳ ຢູ່ເໜືອພຸ້ນ ຢູ່ເຊໂປນ ພີ່ນ້ອງກໍເລີຍບໍ່ຮູ້ຫັ້ນນະວ່າຢູ່ຈຸດໃດຫັ້ນນະ ເຜອີນຂ້າມມາ ບັດນີ້ຂ້າມຫ້ວຍມາພັດ ມັນຕັ້ງກະເດຢູ່ເນາະ ແນມມາພັດມັນແບບຈຸດເດັ່ນເດ້ຫັ້ນນະ. ຕ້ອງຍ່ອງ ວ່າຖຽງນາກໍບໍ່ແມ່ນ ຢູ່ ແມ່ນ ມັນງາມຫັ້ນນະ. ຄັນວ່າຖຽງນາເພິ່ນວ່າມີປ່ອງຢ້ຽມເນາະ. ໂອ້ ມີບານປະຕູ ໜ້າຕົງໜ້າຕ່າງ ໄມ້ຜາເຊລາ ຄັກບໍ່ຄັກ. ໂດຍ ແມ່ນລະຫຼັງນີ້ວ່າ ກໍເລີຍມາຮອດຈອດເຖິງພີ່ນ້ອງເອີຍ. ແຕ່ວ່າເນາະ ບັນຍາກາດ ເຢັນເນາະ ເຢັນດີ ດີຢູ່ນີ້ ປາດໂທ້ ຄັກໆໆ ສຸດຍອດແລ້ວພີ່ນ້ອງ ບໍ່ຮ້ອນເດ້ ນັ່ງຢູ່ຕາລ່າງເຢັນຈ້ວຍໆຢູ່. ໃສທາງເອື້ອຍເພິ່ນໄປໃສຊະ? ເອື້ອຍເພິ່ນບໍ່ຄ່ອຍສະບາຍບໍ່ຕູນເອີຍ. ເພິ່ນກິນຢາ ເປັນຫຍັງອີກນະ? ເພິ່ນກໍເປັນອອດໆແອດໆມາຕັ້ງແຕ່ພຸ້ນແລ້ວ ເພິ່ນເຮັດວຽກໜັກຫຼາຍ. ບໍ່? ໂດຍ. ໂທ້ ຍັງບໍ່ເຊົາຢູ່ ກິນຢາແລ້ວກໍຕາກໍບໍ່ຄ່ອຍເຫັນຮຸ່ງ. ເພິ່ນກິນຢາແລ້ວເພິ່ນກໍນອນພັກຜ່ອນເທິງເຮືອນ. ບໍ່ແຂງແຮງປານໃດລາວກໍໄດ້ເນາະ. ໂດຍ. ເປັນອອດໆແອດໆຢູ່. ອາຍຸສັງຂານກໍຫຼາຍແລ້ວ 57 58 ເຂົ້າ. ນັບມື້ແລ້ວພີ່ນ້ອງເອີຍ ບໍ່ວ່າໃຜແຫຼະເນາະ. ໂດຍ. ນ້ຳໃນໃຊ້ສອຍກໍໂອເຄຢູ່ແລ້ວວ່າອ້າຍເນາະ. ໂອເຄຢູ່ບໍ່ຕູນ. ອອກແຮງດີຢູ່ແລ້ວວ່າ. ໂດຍ. ດີແລ້ວຊັ້ນເນາະ. ໜ້ອຍໜຶ່ງເນາະ. ໂດຍ. ຈະຂຸດບໍ່? ໂດຍ. ຢາກຂຸດ. ດຽວຈັກໜ້ອຍມັນກໍໃສ ບໍ່ດົນດອກ. ມີໃຜແດ່ເຂົ້າມາຫາມື້ນີ້? ຫຼາຍຢູ່ບໍ່ຕູນ. ຫຼາຍຢູ່ເນາະ. ໂດຍ. ພໍດີຄືເວົ້າແຫຼະພີ່ນ້ອງເອີຍ ທາງບໍ່ຕູນກໍມາແຕ່ພຸ້ນ ເມືອງໄຊບູລີພຸ້ນລະ ໄປຈ່າຍຄ່າໄມ້ຄ່າຕອກແລ້ວ ແລ້ວກໍ ໂດຍ ມາແລ້ວກໍແວະເຂົ້າມາຢ້ຽມອ້າຍອາດກ່ອນວ່າ. ຂອບຄຸນຂອບໃຈເດີບໍ່ຕູນເດີ ທີ່ແວະມາຢ້ຽມມາຢາມເດີ ບໍ່ຖິ້ມບໍ່ປະເດີ. ເຈົ້າ ເຈົ້າ ນີ້ແຫຼະ ມີເວລາກໍແວະມາເບິ່ງມາຢ້ຽມນີ້ແຫຼະອ້າຍເອີຍ. ບາງເທື່ອບໍ່ຕູນຢູ່ທາງເໜືອ ຫຼືວ່າໄປທາງພຸ້ນກໍແມ່ນບໍ່ໄດ້ຄ່ອຍເຂົ້າມາຫາທາງອ້າຍດອກເນາະ. ໂດຍ. ມີເວລາກໍເຂົ້າມາຈັ່ງຊີ້ລະ. ກໍບໍ່ວ່າກັນ ບໍ່ຕູນເອີຍ ພຸ້ນກໍພີ່ນ້ອງກໍຂາດເຂີນຫຼາຍ. ໂດຍ. ແບ່ງພຸ້ນແດ່ແບ່ງພີ້ແດ່. ແລ່ນຊ້າຍແລ່ນຂວາ. ໂດຍ. ຈັກຊິວ່າຈັ່ງໃດເນາະ. ໂດຍ. ນີ້ລະ ມີເວລາກໍແບ່ງຈັດສັນໃສ່ພີ່ນ້ອງ. ໂດຍ. ໂຕນີ້ໃຊ້ໄປກ່ອນເນາະ ເຮືອນຄົວເນາະ. ໂດຍ. ພໍໄດ້ໜຶ້ງເຂົ້າໜຶ້ງນ້ຳ. ໂດຍ. ມີມາຫາໄດ້ ຖ້າວ່າມີງົບມາຊ່ອງທາງໃດກະນີ້ລະພີ່ນ້ອງເອີຍ ກະຄືເວົ້າຫັ້ນແຫຼະເນາະ ກະ ໂດຍ ໂຄງການຄືທາງບໍ່ຕຽງ ໄດ້ວາງໄວ້ ກະຖ້າວ່າມີງົບນີ້ແມ່ນຊິເກາະກະເທີບອອກ ເກາະເກີຍອອກໄປ ເກາະເກີຍອອກ ແລ້ວເຮັດຫ້ອງນ້ຳ ແລະ ຫ້ອງຄົວເນາະ. ໂດຍ ດີລະພີ່ນ້ອງ ມັນຈັ່ງຄັກ ຖືວ່າໂລ່ງດີເນາະ ຢູ່ທາງພີ້ກ່ອນເນາະ. ໂດຍ ດິນເຈົ້ານີ້ແມ່ນຕົງອັນນີ້ບໍ່ ອ້ອມຫຼັກຮົ້ວມານີ້ບໍ່? ແມ່ນແຫຼະ ບໍ່ຖືກ ຍາວມານີ້ເນາະ. ໂດຍ ອອກທາງຫັ້ນ. ໂດຍ ລັດໄປຫັ້ນ ຄັກແລ້ວຊັ້ນ. ອັນດິນຕອນນີ້ບໍ່ ທີ່ວ່າອັນຮອບກ່ອນນັ້ນນະອ້າຍ ທີ່ວ່າອັນເພິ່ນຢາກຂາຍໃຫ້ 40,000 ອັນນີ້ບໍ່? ບໍ່ໄດ້ ບໍ່ຖືກ ຫຼືວ່າຕ່າງຫາກ ຕົວນັ້ນຢູ່ໃນບ້ານພຸ້ນ. ໂອ້ ໂດຍ ຢູ່ໃນບ້ານ. ອັນນີ້ເພິ່ນຂາຍເທົ່າໃດຊັ້ນ? ເວົ້າ ຕົວນີ້ 52,000 52,000 ຄວາມກວ້າງເພິ່ນເທົ່າໃດຄູນເທົ່າໃດນີ້ນະ? ເພາະວ່າທາງບໍ່ຕູ້ບໍ່ຮູ້ເດ້ພີ່ນ້ອງ. 19 ຄູນ 20 19 ຄູນ 20 ບໍ່ຕູ້ ຄວາມກວ້າງເພິ່ນນີ້ 19 ແມັດ. ໂດຍ ຄວາມຍາວນະ 20 ໂດຍ ເກືອບ 20 ຄູນ 20 ເນາະ. ໂດຍ ລາຄາ 50,000 52,000 ບໍ່? 52,000 ກໍຖືວ່າໂອເຄຢູ່ພີ່ນ້ອງເອີຍເນາະ ພໍຊື້ຢູ່ ບໍ່ຖືກ ແລ້ວກໍບໍ່ແພງ ພໍດີ ພໍດີ ຢືດຢ່ອນກັນ ຄັກລະ ມີຫຍັງມີແດ່ກໍປູກແລ້ວບາດນີ້ເນາະ ເຮັດຮົ້ວອ້ອມໄວ້. ໂດຍ ປູກຜັກປູກຫຍ້າ ເອົາດິນມາຖົມນຳອີກນີ້ເນາະ. ໂດຍ 10 ລົດໄດ້ບໍ່ຕຸນ? ນີ້ ຖົມດິນນີ້ 10 ລົດ. ອໍ 10 ລົດ. ໂດຍ ຫຼືວ່າລົດອັນຫົກລໍ້ຫັ້ນນີ້ບໍ່? ໂດຍ ຖົມໃຫ້ມັນສູງເນາະ ຄູນໃຫ້ມັນສູງ. ເປັນໄຮ່ນາເດ້ບໍ່ຕຸນ? ເປັນໄຮ່ນາຈັ່ງຊີ້ແຫຼະເນາະ. ໂດຍ ໄຮ່ນານີ້ແຫຼະ. ກໍເລີຍຕ້ອງໄດ້ຖົມແດ່. ເຫັນແຕ່ໃນຄລິບແລ້ວ ບ່າວຕູນກໍໄດ້ ພີ່ນ້ອງເອີຍ ຕອນນັ້ນຢູ່ເຊໂປນ ບ່າວຕຽງລຸຍ ແຕ່ວ່າຊັ້ນຫຼາຍຄົນແຫຼະ. ໂດຍ ຊ່ອຍກັນ ມີໄມ້ຕອກຂອກຕາ ມີສ່ວນອັນປະກອບນັ້ນກໍເປັນທັງໄມ້ພໍ່ເຖົ້າບ່າວຕຽງນຳແດ່ເນາະ. ເຫັນເອົາມາຊ່ອຍແກ່ສະຫຼຸດສະຫວ່າງມາຢູ່ພີ່ນ້ອງ. ໂດຍ ກໍຖືວ່າ ໄມ້ບ່າວຄຳນຳ. ຊ່າງຄຳບໍ່? ຊ່າງຄຳ ຊ່າງຄຳນຳແດ່. ໂດຍ ພໍດີທາງອັນບ່າວຄຳເພິ່ນແລ້ວມາເຮັດເນາະ. ແມ່ນ ຖືວ່າເກັ່ງເດ້ພີ່ນ້ອງເນາະ ເປັນເບິດທຸກຢ່າງ ນ້ອງເພິ່ນກໍໄດ້ ສີ່ມື້ໄດ້ເພິ່ນເຮັດ ສີ່ມື້ແລ້ວເນາະ ເຮັດນີ້ນະ. ໂດຍ ປໍ ສາຍຈວດອີ່ຫຼີຊະ ຄັກອີ່ຫຼີຊະເນາະ. ໂດຍ ໄຟບໍ່ມີ ບ່າວຕຽງເອົາເຄື່ອງປັ່ນໄຟໃສ່ເລີຍ. ເຮັດ ໄດ້ການ ໄດ້ການນັ້ນນີ້ ຖືວ່າໄວດີເນາະ. ຄັກເປັນຫຍັງ ປະຕູປ່ອງຍົງປ່ອງຢ້ຽມເນາະ. ໂດຍ ໂອ້ຍ ແຕ່ວ່າທາງນີ້ນີ້ບໍ່ໄດ້ມີເນາະ ມີແຕ່ທາງໜ້າກັບທາງຫຼັງໝ້ວຍ. ມີແຕ່ທາງໜ້າກັບທາງຫຼັງ. ເບິ່ງ ອັນ ພາພີ່ພານ້ອງເລາະເບິ່ງກ່ອນເດີ ຈັກໜ້ອຍໜຶ່ງເດີອ້າຍເດີ. ໂດຍ ຍ່າງອ້ອມໆເບິ່ງກ່ອນ ເດີບ່າວຕູນ. ໂດຍ ອອກແລ້ວນ້ອງ. ໂດຍ ກັບແລ້ວເນາະ. ໂດຍ ຄືກັນລະ ອ້າຍກໍຈັກໜ້ອຍກໍຊິອອກຄືກັນລະ. ດຽວຊິພາລູກກັບເມຍລົງໄປເລາະຢູ່ສະຫວັນກ່ອນ. ໂດຍ ໂດຍ ເອົາ ເດີນທາງປອດໄພນ້ອງ. ໂດຍ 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 ເດີ ຜູ້ນີ້ນ້ອງເພິ່ນກໍເຂົ້າມາຢ້ຽມທັງອ້າຍອາດພີ່ນ້ອງເນາະ ກໍນີ້ລະ. ໂອ້ ຄັກອີ່ຫຼີ ທາສີຍັງຕ້ອງຢູ່ອັນນີ້. ໂອ້ ໄດ້ການ ໄດ້ການ. ປະຕູປ່ອງຢ້ຽມມີແຕ່ຫຼັງດັງນີ້ບໍ່? ດ້ານໜ້າປ່ອງໜຶ່ງ. ໂອ້ ດ້ານໜ້າພ້ອມ. ໂອ້ ງາມ ງາມພີ່ນ້ອງເນາະ. ພໍດີບາດນີ້ ໃຊ້ແຜ່ນອາລູຊິງພ້ອມເນາະ. ໂດຍ ໂອ້ຍ ຍ່າງເບິ່ງອ້ອມໆເບິ່ງກ່ອນເດີ ຈັກບາດ ເຮືອນໃໝ່ອ້າຍເພິ່ນນີ້. ໂອ້ ຄັກໆໆໆ. ອໍ ທາງອັນ ທາງນີ້ກະປະຕູປ່ອງຢ້ຽມແມ່ນຢູ່ຕົວນີ້ເນາະ. ໂດຍ ປະຕູທາງເຂົ້າຂຶ້ນຫັ້ນ. ຖ້າວ່າລາວເກາະອັນເຮືອນຄົວຂີ້ຕະໄປນີ້ແມ່ນມຸມໃດ? ມຸມນັ້ນບໍ່? ເກາະທາງປະຕູຢືນຫັ້ນແຫຼະ ຢູ່ໝ່ອງທາງເຮົານີ້ບໍ່? ເກາະເກີຍອອກໄປທາງຫັ້ນ ແລ້ວກໍຫ້ອງຄົວຫ້ອງນ້ຳກໍໄປທາງພຸ້ນເລີຍ. ໂອ້ ແມ່ນຍົນໆອອກທາງພີ້ເນາະ. ໂດຍ ອ່ະ ໂອເຄ ພີ່ນ້ອງເອີຍເນາະ ກໍຖືວ່າໄດ້ເຂົ້າມາຫາອ້າຍອາດໃນຮອບຫຼາຍເດືອນວ່າຊັ້ນຊະ. ມາກໍດີໃຈນຳ ທາງບ່າວຕູນກໍໄດ້ຢູ່ເຢັນເປັນສຸກບາດນີ້ເນາະ. ໂດຍ ເຮືອນຊານລານແປ້ນກໍຖືວ່າແລ້ວເສັດສົມບູນເປັນທີ່ຮຽບຮ້ອຍ ໃນສ່ວນໂຕນີ້ ແລ້ວກໍວ່າຖ້າ ຄືທາງບ່າວຕຽງວ່າ ຖ້າວ່າມີງົບມາເພີ່ມເຕີມ ກໍແມ່ນມີໂຄງການຈະເຮັດຫ້ອງຄົວ ແລະ ຫ້ອງນ້ຳເນາະ. ໂດຍ ໄວ້ໃຫ້ ພໍໄດ້ໃຊ້ໄດ້ສອຍພີ່ນ້ອງເອີຍ. ເອົາ ກໍມີແຕ່ວ່າລໍຕິດຕາມ ລໍເບິ່ງ ລໍຊົມນຳກັນເນາະ ວ່າຊິມີບໍ່ ຫຼືວ່າຈັ່ງໃດ ໃນຊ່ອງທາງທາງບ່າວຕູນພີ່ນ້ອງເອີຍ. ກະ ໂດຍ ຈັ່ງໃດກໍຝາກຄືເກົ່າຄືເດີມແຫຼະພີ່ນ້ອງເນາະ. ໃຈດີທັກມາບ່າວຕູນເດີ ຝາກພິຈາລະນາເດີ ຊ່ອຍກັນໜ້ອຍເນາະ. ໂດຍ ຄົນລະນິດລະໜ້ອຍ ຝາກແດ່ເດີພີ່ນ້ອງເດີ. ຄອບຄົວຂອງອ້າຍອາດພີ່ນ້ອງເນາະ. ໄປ ບັດນີ້ອ້າຍ ທາງເຮົາກໍຊິໄດ້ຂໍໂຕເດີນທາງກ່ອນບັດນີ້. ໂດຍ ພາລູກພາເມຍລົງໄປຊື້ເຄື່ອງຊື້ຂອງກ່ອນ ໄວ້ມື້ໜ້າມື້ໃນ ແລ້ວກໍຊິເຂົ້າມາຢ້ຽມຢາມໃໝ່ເດີ. ໂດຍ ຢູ່ດີມີແຮງ ເດີນທາງປອດໄພເດີບ່າວຕູນເດີ. ໂດຍ ທັງໄປແລະກັບເດີບ່າວຕູນເດີ. ຄືກັນອ້າຍ ຄືກັນ ໂຊກດີເນາະ ບ່າວຕູນ ໂຊກດີ. ໂດຍ ສະບາຍດີອ້າຍເດີ. ສະບາຍດີ. ໂດຍ ພີ່ນ້ອງເອີຍ.